ການແຂ່ງຂັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈະພາທ່ານຜູ້ຊົມມາເບິ່ງການແຂ່ງຂັນກິລາບານສົ່ງໃນຮົ່ມ ທີມຍິງນັດທຳອິດນະຄອນຫຼວງວຽງຈັນເຈົ້າພາບ ເອົາຊະນະແຂວງຈຳປາສັກດ້ວຍຄະແນນ 3 ຕໍ່ 0 ເຊັດ. ການແຂ່ງຂັນກິລາບານສົ່ງໃນຮົ່ມທີມຍິງ ໄດ້ມີຂຶ້ນໃນວັນທີ 19 ພະຈິກ 2025 ທີ່ເດີ່ນກິລາບານສົ່ງໃນຮົ່ມກອງທັບຫຼັກ 5. ໃນການແຂ່ງຂັນຄັ້ງນີ້ ແມ່ນເປັນຮອບທຳອິດຂອງການແຂ່ງຂັນ, ເຊິ່ງເປັນການພົບກັນລະຫວ່າງບານສົ່ງໃນຮົ່ມທີມຍິງນະຄອນຫຼວງວຽງຈັນເຈົ້າພາບ ພົບກັບແຂວງຈຳປາສັກ, ເຊິ່ງທີມນະຄອນຫຼວງວຽງຈັນນຳພານັກກິລາເຂົ້າຮ່ວມແຂ່ງຂັນທັງໝົດ 14 ຄົນ, ຄູຝຶກໜຶ່ງຄົນ, ຜູ້ຊ່ວຍຄູຝຶກໜຶ່ງຄົນ ແລະ ຜູ້ຈັດການທີມໜຶ່ງຄົນ. ທີມແຂວງຈຳປາສັກມີນັກກິລາເຂົ້າຮ່ວມທັງໝົດ 14 ຄົນ, ຄູຝຶກໜຶ່ງຄົນ, ຜູ້ຊ່ວຍຄູຝຶກໜຶ່ງຄົນ, ເຊິ່ງຄູ່ນີ້ແມ່ນໄດ້ແຂ່ງຂັນກັນທັງໝົດສາມເຊັດ. ຜ່ານການແຂ່ງຂັນປາກົດວ່າ ນະຄອນຫຼວງວຽງຈັນເຈົ້າພາບເອົາຊະນະແຂວງຈຳປາສັກ 3 ຕໍ່ 0 ເຊັດ, ດ້ວຍຄະແນນເຊັດທີ 1 ນະຄອນຫຼວງວຽງຈັນເອົາຊະນະແຂວງຈຳປາສັກ 25 ຕໍ່ 20, ເຊັດທີ 2 ນະຄອນຫຼວງວຽງຈັນຊະນະແຂວງຈຳປາສັກ 25 ຕໍ່ 15, ເຊັດທີ 3 ນະຄອນຫຼວງວຽງຈັນຊະນະແຂວງຈຳປາສັກ 25 ຕໍ່ 11 ຄະແນນ. ໃນການພົບກັນຄັ້ງນີ້ ແມ່ນເປັນຮອບຄັດເລືອກ ເພື່ອຄັດເລືອກເອົາທີມທີ່ຊະນະໄປແຂ່ງຂັນໃນຮອບຕໍ່ໄປ. ໃນຮອບຕໍ່ໄປວັນທີ 21 ພະຈິກນີ້ ແມ່ນນະຄອນຫຼວງວຽງຈັນຈະໄດ້ພົບກັບກະຊວງປ້ອງກັນປະເທດ ເປັນການພົບກັນໃນຮອບທີ 2 ເພື່ອເຂົ້າຊິງຫຼຽນຄຳໃນຮອບຕໍ່ໄປ ໃນວັນທີ 23 ຫາ 24 ພະຈິກທີ່ຈະມາເຖິງນີ້.